ະບາຍດີລະ ສະບາຍດີ ສະບາຍດີກ່ອນ ສະບາຍດີໝົດຫັ້ນແຫຼະ. ສະບາຍດີ ນ້ອງຄືກໍສະບາຍດີບໍ່ ຫຼືວ່າບໍ່ສະບາຍດີ? ສະບາຍດີ ຜູ້ໃດບໍ່ສະບາຍດີ? ຜູ້ໃດບໍ່ສະບາຍດີເມື່ອກີ້ນະ? ຮະ? ບໍ່ມີ. ເອົາ ນ້ອງຄືວ່າບໍ່ສະບາຍດີ ເປັນຫຍັງ ເປັນຫວັດເປັນໄອນະ? ອັນນັ້ນຄືຍິ້ມມາໃຫ້. ຄິດຮອດນ້ອງຄືເດ້. ວ່າເຮົາຮູ້ໄໝນະໂຕເຈົ້າ. FC ຄິດຮອດນ້ອງຄືເດ້. ຂະໜົມ. ເອົາຂະໜົມນະ. ອັນຫຍັງ? ນ້ອງຄື ເອົາ. ມາ ຜູ້ສາວນ້ອຍສອງຄົນກໍມາ ເອົາຂະໜົມ. ສຳບໍ່ໄດ້. ຮະ? ມາ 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 ມານີ້ ຊິເຮັດໃຫ້ ນີ້ ສຳຊິ ນີ້ ສະນິນ ຢູ່ໄກໂພດມັນກໍບໍ່ໄດ້ຍິນ. ເອົ້າ ມັນຄືອັນນີ້ ຮະ? ຂອບໃຈ. ນາງເອກ ເອົາໃຫ້ນາງເອກກ່ອນເນາະ. ເອົາລະ ເດີ ຄົນລະສອງຖົງລະ. ນັ້ນເດ້ ມາ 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 ບໍ່ໜາວເດີ ຄືວ່ານຸ່ງເສື້ອກ້າມຢູ່ເດ້. ຂອບໃຈເດີ ຄຳຮູ້ແທ້. ອ້າວ ກິນ ກິນ ກິນ. ຜູ້ໃຫຍ່ເພິ່ນຝາກໃຫ້ຊື້ຂະໜົມໃຫ້ນ້ອງຄື. ສ່ຳນີ້ແຫຼະ ຜູ້ໃຫຍ່ໃຫ້ຊື້ໃຫ້ນ້ອງຄື. ເບິ່ງ ນ້ອງຄື ພໍ່ແມ່ເດ້? ໄປໃຫ້ແລ້ວ. ຫຶ? ໄປໃຫ້ແລ້ວ. ໄປໃຫ້ແລ້ວ. ນ້ອງຄື FC ເພິ່ນຝາກເງິນໃຫ້ນ້ອງຄືເດີ ບໍ່ມີໃບຍ່ອຍຊ້ຳ ເປັນ 20 ພັນ. ຜູ້ໃຫຍ່ເພິ່ນຝາກມາ 4 ແສນ 20 ພັນ ແຕ່ວ່າຈັກໜ້ອຍອ້າຍຊິເຕີມບັດໃຫ້ນ້ອງນະ. ໂດຍ. ຕຶກຍັງ 20 ພັນ. ເອົາລະ ນົບເອົາງາມໆ ນົບເອົາງາມໆ ຍົກມືງາມໆ ແລ້ວກໍຫອມເງິນເດ້ ຈຸບເງິນເດ້. ຂອບໃຈ. ຂອບໃຈ ຂອບໃຈບຸນເດີ. ຮະ? ເວົ້າເບິ່ງດູ ອວຍພອນໃຫ້ FC ເພິ່ນດູ ຜູ້ໃຈບຸນເພິ່ນນະ. ຂອບໃຈ ຂອບໃຈ ເປັນພາສາມົ້ງກໍໄດ້. ຂອບໃຈ. ຂອບໃຈ ນ້ອງຄືຂອບໃຈ. ເວົ້າຕາມອ້າຍນຶກເດີ. ນ້ອງຄື. ນ້ອງຄື. ຂອບໃຈ. ຂອບໃຈ. ຂອບຄຸນ. ຂອບຄຸນ. ຜູ້ໃຈບຸນ. ຜູ້ໃຈບຸນ. ຫຼາຍໆເດີ. ຫຼາຍໆເດີ. ຂໍອວຍພອນ. ຂໍອວຍພອນ. ໃຫ້ຜູ້ໃຈບຸນ. ໃຫ້ຜູ້ໃຈບຸນ. ຈົ່ງຢູ່ດີມີແຮງ. ຈົ່ງຢູ່ດີມີແຮງ. ຄວາມເຈັບຢ່າໄດ້. ຄວາມເຈັບຢ່າໄດ້. ຄວາມໄຂ້ ຄວາມໄຂ້ ຢ່າໃຫ້ມີ. ຢ່າໃຫ້ມີ. ລ່ຳໃຫ້ລວຍເດີ. ລ່ຳໃຫ້ລວຍເດີ. ສາທຸ. ສາທຸ. ກໍຄືບໍ່ຮູ້ເວົ້າ ບໍ່ຮູ້ອວຍພອນກັນ. ເກັບໄວ້ເດີເງິນເດີ ນີ້ເດີ ໄປສົ່ງໄວ້ ຈັກໜ້ອຍມັນເຫ່ຍເດ້. ເອົາຊື້ຫຍັງນະ ເງິນນະ? ຮະ? ຊື້ເຄື່ອງ. ຊື້ເຄື່ອງຫຍັງ? ຊື້ເຄື່ອງມົ້ງ. ຊື້ເຄື່ອງມົ້ງ. ມື້ນັ້ນໄດ້ເອົາໃຫ້ຊື້ເຄື່ອງມົ້ງແລ້ວບໍ່? ບໍ່ໄດ້ຊື້. ບໍ່ໄດ້ຊື້. ເຂົາບໍ່ໄດ້ເອົາມາ ບໍ່ໄດ້ຊື້. ອໍ ມື້ນີ້ເຂົາເອົາມາແລ້ວ. ໂດຍ. ຊຸດເທົ່າໃດ? ນັ່ງໄດ້ບໍ່ໜ້ອຍ? ນັ່ງຢູ່ພຸ້ນກໍໄດ້ໄປ ນັ່ງຢູ່ເຮືອນເອື້ອຍເພິ່ນກໍໄດ້. ເອື້ອຍນ້ອງຄືໄດ້ໄປໃສແລ້ວ? ອ້າຍເຂີຍເດ້? ໄປບ້ານແລ້ວ. ຮະ? ໄປສັນຍາແລ້ວ ໄປບ້ານແລ້ວ. ໄປບ້ານແລ້ວ ກັບບ້ານແລ້ວ. ແມ່ມັນເຫັນຢູ່ ເຮົາພັກ ພັກຢູ່ນີ້ແຫຼະບໍ່? ແມ່ ຫຼໍ່ນະ ຫື ຫຼໍ່ນະ ເຊັງ. ມື້ຄືນນີ້ນ້ອງຄືນອນຢູ່ໃສ? ຢູ່ນີ້ບໍ່? ບໍ່ໄດ້ນອນຢູ່ນີ້. ນອນຢູ່ໃສ? ນັ່ງ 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 ອັນນັ້ນນະ ເອົາຢ່າງອື່ນ ນັ່ງໄປ. ມາຕັ້ງມາ ນັ່ງຫຼິ້ນກັນ. ນ້ອງຄືນະ ນ້ອງຄືຢ້ານບໍ່ນຶກອຸ້ມ. ອັນນີ້ແມ່ນເຮືອນຂອງເອື້ອຍ ເອື້ອຍອັນນ້ອງຄືເດີ ນີ້ເດີ. ຖາມນ້ອງຄືວ່າ ນ້ອງຄື ມາໃໝ່ ມາໃໝ່ ນ້ອງຄື ມາເອົາເຖາະ ມາຊິມາເອົາ ຮະ ຫາຈິ ນ້ອງຄືກິນເຂົ້າແລ້ວ ບໍ່ໄດ້ກິນ ຄືບໍ່ກິນ? ຊິກິນແລ້ວ ຮະ? ຊິກິນ ຊິກິນ ເອີເດີ ອີຫຍັງນະ? ບໍ່ຫຍັງ ນ້ອງຄືຊິກິນແລ້ວ ແຕ່ວ່າບໍ່ໄດ້ກິນ ຊິເຮັດຫຍັງກິນ? ກິນໝີ່ ອ້າຍນຶກຢາກເຂົ້າ ກິນໝີ່ຊື່ ກິນໝີ່ຊື່ ນ້ອງຄືບໍ່ສະບາຍບໍ່? ສະບາຍແຕ່ວ່າເຈັບຄໍຊື່ ສະບາຍແຕ່ວ່າເຈັບຄໍຊື່ໆ ນ້ອງຄືສະບາຍດີຢູ່ ແຕ່ເຈັບຄໍຊື່ໆ ຄັນເຈັບຄໍເຈັບອີຫຍັງໜ້ອຍໜຶ່ງກໍເຂົາກໍວ່າບໍ່ສະບາຍ ບໍ່ສະບາຍ ວ່າເຈັບອີຫຍັງ ເຈັບຄໍ ເຈັບທ້ອງ ເຈັບຫົວ ຕົວຮ້ອນ ນ້ອງຄືນອນຢູ່ໃສ? ນອນຢູ່ຫັ້ນ ນີ້ໃຜນອນ? ບໍ່ແມ່ນນ້ອງຄືລັກເອົາຜູ້ບ່າວມານອນນີ້? ບໍ່ມີໃຜນອນ ມີໃຜນອນ? ໂດຍ ນ້ອງຄືນອນຢູ່ເຮືອນມ້າງພຸ້ນ? ແມ່ນ ນ້ອງຄືຍັງບໍ່ໄດ້ຊື້ຊຸດມຸ້ງເທື່ອນະ? ບໍ່ໄດ້ຊື້. ຄັນນ້ອງຄືຊື້ນີ້ ຊິເອົາຊຸດລາຄາປະມານເທົ່າໃດ? ມີຊຸດ 500,000 ແຕ່ວ່າບໍ່ຄົບ ບໍ່ຄົບ 500,000 ແຕ່ວ່າມັນບໍ່ຄົບ. ອີຫຍັງນະ? 500,000 ແຕ່ມັນບໍ່ຄົບ? ແມ່ນ. ບໍ່ຄົບອີຫຍັງເດ? ໄດ້ຊຸດມຸ້ງບໍ່ຄົບ. ອໍ ແລ້ວ 500,000 ນີ້ ມັນໄດ້ຫຍັງເດ? ໄດ້ເສື້ອ? ແມ່ນ. ໄດ້ຊົງບໍ່? ແມ່ນ ກໍໄດ້. ແຕ່ບໍ່ໄດ້ອັນໂຕອັນກິ້ງໆໆໆຫັ້ນເດ? ແມ່ນ. ໂຕອັນເຂົາໃສ່ຫຼຽນຫັ້ນນະ? ໝວກໄດ້ບໍ່? ບໍ່ໄດ້. ບໍ່ໄດ້ ໄດ້ແຕ່ເສື້ອກັບຊົງ. ກະອັນວ່າບໍ່ໄດ້. ໂຕໃດ ໂຕໃດ ໃສ່ຄໍບໍ່ ຫຼືວ່າໃສ່ແຂນ? ອັນໃສ່ແອວນີ້ນະ ອັນຊິນະ ເອົາບໍ່ໄດ້. ເວົ້າໄປແລ້ວກໍເວົ້າພາສາມົ້ງປົນນຳ. ອັນໃສ່ແອວນະ ໄດ້ບໍ່? ແມ່ນ ໄດ້ ໄດ້ຢູ່. 500,000 800,000 ນີ້ 800,000 ກໍໄດ້. ໄດ້ຫຼາຍບໍ່? ໄດ້ອີຫຍັງເດ? ບໍ່ໄດ້ ແຕ່ວ່າດຶງນຳກໍຄົບ ໄດ້ໝົດ. ໄດ້ໝົດ. ໄດ້. ເອົ້າ ຄືບໍ່ເອົາຊັ້ນນະ? ມື້ນັ້ນຜູ້ໃຫຍ່ເພິ່ນຝາກເງິນໃຫ້ຊື້ຊຸດມຸ້ງ ນ້ອງວ່າຢາກໄດ້ຊຸດມຸ້ງ ເງິນໄດ້ຍັງບໍ່? ຍັງ. ຍັງຈັກແສນ? ຫຶ? ເອົາໃຫ້ພໍ່ແມ່ບໍ່? ຍັງ 700,000. 700,000 100,000 ເອົາໄປເຮັດຫຍັງ? 100,000 ຊື້ເຄື່ອງກິນ. ຫຶ? 100,000 ຊື້ເຄື່ອງກິນ. ຕິຊິຊິນດອ ເວົ້າພາສາມົ້ງ ອ້າຍນຶກຊິບໍ່ເຂົ້າ ອ້າຍນຶກບໍ່ເຂົ້າໃຈ. ໂອ້ ມື້ນີ້ພໍ່ແມ່ໄປໄຮ່? ໂດຍ. ໄປເຮັດຫຍັງ? ໄປຕີໝາກດອຍ. ໄປຕີໝາກດອຍ ໄປຕີລູກເດືອຍ ໄປຟາດໝາກເດືອຍເນາະ. ແລ້ວເອື້ອຍກັບອ້າຍເຂີຍນີ້ກັບບ້ານ? ແມ່ນ. ແລ້ວນ້ອງຄືບໍ່ໄປໄຮ່ນຳພໍ່ ຄືບໍ່ໄປຕີໝາກເດືອຍນຳພໍ່ແມ່? ບໍ່ໄປ. ນ້ອງຄືບໍ່ໄປ ເປັນຫຍັງ? ພໍ່ເຮັດໃດ? ເປັນຫຍັງນ້ອງຄືບໍ່ໄປໄຮ່? ບໍ່ຢາກໄປຊື່. ເປັນຫຍັງບໍ່ຢາກໄປ? ເປັນຫຍັງ? ຕ້ອງມີເຫດຜົນເດ້. ບໍ່ມີເຫດຜົນນີ້ ຈົດລາຍຊື່ສົ່ງໃຫ້ຕຳຫຼວດເດ້. ບໍ່ມີຫຍັງແຫຼະ ນ້ອງຄືບໍ່ຢາກໄປ ຢາກຢູ່ບ້ານຊື່. ຢາກລົມຜູ້ບ່າວຢູ່ບ້ານຊື່. ບໍ່ມີຜູ້ບ່າວ. ບໍ່ມີຜູ້ບ່າວ. ໂດຍ. ນ້ອງໄປບໍ່? ອ້າຍນຶກກໍຊິໄປນຳ. ໄປຕອນນີ້ໄດ້ບໍ່? ໄປຊະ. ໄປຕີໝາກເດືອຍນະ. ບໍ່ໄປ. ຂີ່ລົດໄປ. ມັນຄືບໍ່ຢາກໄປ. ອ້າຍນຶກເອົາລົດຈັກ ເອົາລົດໃຫຍ່ມາເດ້. ແຕ່ບໍ່ໄປ ບໍ່ຢາກໄປ. ອ້າຍນຶກເອົາລົດແມັກໂຄມາ ໄປຊື່ໆເລີຍ. ຄັນບໍ່ມີຖະໜົນຫົນທາງກໍແປງໄປນຳເລີຍ ແປງທາງໄປພ້ອມ. ໄປເນາະ. ຄືບໍ່ໄປ? ນ້ອງຄືບໍ່ຢາກໄປ. ບໍ່ຢາກໄປເປັນຫຍັງ? ບໍ່ສະບາຍບໍ່? ໂດຍ. ເຈັບບໍ່? ເຈັບອີຫຍັງ? ເຈັບຫົວ? ເຈັບຄໍຊື່? ໂດຍ ແຕ່ວ່າຊິບໍ່ໃຫ້. ອີຫຍັງ? ເປັນຫຍັງ? ເຈັບຫຍັງເລີຍນະ? ປົກກະຕິນ້ອງຄືໄປໄຮ່ຕະຫຼອດນະ. ມ່ນ. ໄປໄຮ່ຕະຫຼອດບໍ່? ແມ່ນ. ບໍ່ສະບາຍແລ້ວກໍຢູ່ບ້ານບໍ່? ແມ່ນ. ລົມຜູ້ບ່າວ? ບໍ່ມີຜູ້ບ່າວ. ບໍ່ມີຜູ້ບ່າວລົມ. ປີໜ້ານີ້ກໍນ້ອງເຄີຍກໍຊິເອົາຜົວແລ້ວ? ບໍ່ເອົາ. ບໍ່ເອົາ ບໍ່ມີໃຜເອົາ. ບໍ່ເອົາ ບໍ່ມີໃຜເອົາ. ໂດຍ. ນ້ອງເຄີຍບໍ່ໄປໄຮ່ ເປັນຫຍັງຄືບໍ່ໄປຫາກິນບໍ່? ໄປເກັບຜັກອີ່ຫຍັງບໍ່? ບໍ່ມີຜັກແລ້ວ. ບໍ່ມີຜັກແລ້ວ. ໂດຍ. ຊື້ກິນຢ່າງດຽວ. ຫຶ? ໄປຫາກິນຢູ່ໃສຊັ້ນນະ? ຄັນບໍ່ມີຫຍັງກິນເຮັດຈັ່ງໃດຊັ້ນນະ? ບໍ່ມີບ່ອນໄປຫາກິນແລ້ວ. ໄປຈົກປູຈົກປາ. ຕອນອ້າຍນຶກນ້ອຍນີ້ ອ້າຍນຶກມັກມາຫາກິນຢູ່ເຂດບ້ານນ້ອງນີ້ພຸ້ນ ໄປຫ້ວຍພວນພຸ້ນເດ້ ໄປຈັບກະປູ ໄປຈົກປູ ຈັບປາເດ້. ໂດຍ. ຈົກອີຮວກ. ແລ້ວນ້ອງຄືບໍ່ໝັ່ນຄືອ້າຍນຶກນີ້. ອ້າຍນຶກຕອນສະໄໝແຕ່ກີ້ນີ້ ອ້າຍນຶກໄປຫາຢູ່ຫາກິນເກັ່ງ ໄປເກັບຜັກ ຜັກກັນຈອງຫັ້ນນະ ໄປເກັບຜັກບົ້ງ. ນ້ອງເຄີຍໄປເກັບຜັກບົ້ງບໍ່? ເຄີຍໄປ. ເກັບຢູ່ໃສ? ໄກບໍ່? ຢູ່ທາງ ບໍ່ໄກ ຢູ່ໝໍ້. ໄປທາງໃດ? ໄປທາງໄຮ່ ໄປທາງ ເອີ ບໍ່ເຂົ້າໃຈເລີຍ ງົງ. I don't understand what you say. ແມ່ນຫຍັງກໍນ້ອງຄື ເວົ້າອີກດູ. ໄປເກັບຢູ່ທາງໃດ? ທາງໄປພຸ້ນ ທາງໄປພຸ້ນກໍທາງໄປຢູ່ໄຮ່ຫັ້ນນະ. ໄປເກັບຜັກບົ້ງຢູ່ທາງຫ້ວຍພວນເດ້. ແມ່ນ. ບາງທີກໍໄປທາງ ໄປເກັບຢູ່ທາງໄປໄຮ່ພຸ້ນເດ້. ໂດຍ. ທາງໄຊຍະໄປ ເຄີຍໄປເກັບບໍ່? ບໍ່ເຄີຍ ເຄີຍໄປ. ຄັນບໍ່ເຄີຍໄປນີ້ ຕົວະອ້າຍນຶກແລ້ວ ມັນອ້າຍນຶກກໍໄດ້ຊື້ຊ່ວຍເດ້. ທາງໄຊຍະນີ້ເດ້. ແມ່ນ. ຍ່າງມາກັບນ້ອງອັນນັ້ນນະ ນ້ອງຫຍັງເກາະ? ນ້ອງທົງ. ນ້ອງທົງ ອ້າຍນຶກລືມ ທົງ. ທົງ. ທົງ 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 ບໍ່ມີເດ້ໃນພາສາລາວ ນ້ອງທົງເນາະ. ແມ່ນ. ນ້ອງທົງ ແຕ່ວ່າຄົນມົ້ງນີ້ເຂົາເອີ້ນວ່າທົງ ທົງ ແຕ່ໃນພາສາລາວນີ້ບໍ່ມີທົງ ຕົວທໍນີ້ບໍ່ມີ ມີແຕ່ຕົວທໍກັບຕົວທໍ. ເກັບຜັກບົ້ງມາກິນຫຼືມາຂາຍ? ເກັບມາກິນຊື່. ມາກິນຊື່. ໂດຍ. ກິນແລ້ວເປັນຈັ່ງໃດ? ບໍ່ເປັນ. ມີແຮງ ບຳລຸງສາຍຕາ ຜັກບົ້ງເປັນຢາເດ້. ນ້ອງຄືໃຫຍ່ມານີ້ ນ້ອງຄືຊິເຮັດຫຍັງ? ບໍ່ຮູ້. ເຂົ້າໃຈອ້າຍນຶກເວົ້າບໍ່? ຖາມບໍ່? ຖ້ານ້ອງຄືໃຫຍ່ມານີ້ ອາຍຸຫຼາຍໆນີ້ ນ້ອງຄືຊິເຮັດຫຍັງ? ໄປທ່ຽວສະຕິນີ້. ແມ່ນຫຍັງເກາະ? ບໍ່ຫຍັງ. ໂອ້ຍ ເມື່ອຍນ້ອງຄືເນາະ. ເວົ້າຄືນດູ ນ້ອງຄື ຄັນນ້ອງຄືໃຫຍ່ມານີ້ 18 19 ປີ ຫຼືວ່າ 20 ປາຍປີນີ້ ນ້ອງຄືຊິເຮັດຫຍັງ? ໄປທ່ຽວຊື່. ນ້ອງຄືມີເງິນຫຼາຍຊິໄປທ່ຽວນີ້? ທ່ຽວຢູ່ໃສ? ບໍ່ ແຕ່ວ່າອັນໃຫຍ່ແລ້ວກໍໄປຫາເງິນ ໄປຫາເງິນໄດ້ແລ້ວກໍໄປທ່ຽວຊື່. ໄປຫາເງິນກ່ອນຈຶ່ງໄປທ່ຽວ. ໂດຍ. ໄປທ່ຽວຢູ່ຕ່າງປະເທດແມ່ນບໍ່? ແມ່ນ. ທ່ຽວຢູ່ປະເທດໃດໜ້ອຍ? ນ້ອງມັກໄປປະເທດໃດ? ຢາກໄປທ່ຽວຢູ່ປະເທດໃດ? ບໍ່ຮູ້. ໄປໃສກໍໄປ ເອີ. ໄປໃສກໍໄປ ເອີ. ລອງເລືອກມາໜຶ່ງປະເທດ ນ້ອງຢາກໄປທ່ອງທ່ຽວຢູ່ປະເທດໃດ? ຖ້າໄດ້ໄປຫາເງິນໄດ້ເງິນຫຼາຍແລ້ວ ໄປທ່ຽວຢູ່ປະເທດໃດ? ມັນບໍ່ໄດ້ຕິປະເທດ. ຮະ? ບໍ່ ຢູ່ຕ່າງປະເທດນະ ຮູ້ຕ່າງປະເທດບໍ່? ປະເທດໃດທີ່ນ້ອງຢາກໄປ ເຖິງວ່າບໍ່ມີເງິນກໍ ແຕ່ຄວາມຝັນນ້ອງຢາກໄປຫັ້ນນະ. ໃນໃຈນ້ອງຄິດຢູ່ແບບຢາກໄປຫັ້ນນະ. ໄປໄກໂອ້ນເນາະ. ໄປໄກໂອ້ນເນາະ. ປະເທດຫຍັງ? ລອງເວົ້າເບິ່ງດູ ປະເທດຫຍັງ? ລອງເວົ້າເບິ່ງດູ. ໄປປະເທດຈີນ. ປະເທດຈີນ? ໂດຍ. ໄປເຮັດຫຍັງປະເທດຈີນ? ໄປຫຼິ້ນ. ໄປຫາຜູ້ບ່າວຈີນ? ໄປຫຼິ້ນຊື່. ໄປຫຼິ້ນຊື່? ໂດຍ. ໄປນຳໃຜ? ໄປຄົນດຽວ. ໄປຄົນດຽວ. ນ້ອງຄືຮຽນພາສາຈີນຕອນໃດ? ຄືເກັ່ງແທ້. ວໍໄອໜີ ແປວ່າຫຍັງ? ວໍໄອໜີ ແປວ່າສາມໂມງ. ບໍ່ ອັນນີ້ເປັນພາສາຈີນ ແຕ່ໃຫ້ນ້ອງແປເປັນພາສາລາວ. ວໍໄອໜີ ແປວ່າຫຍັງ? ຮະ? ແປວ່າຫຍັງ? ເວົ້າເປັນພາສາມົ້ງດູ. ວໍໄອໜີ ເປັນພາສາມົ້ງວ່າຈັ່ງໃດ? ກູເຍກໍ ກູເຍກໍ. ກູເຍກໍແມ່ນຂ້ອຍມັກເຈົ້າ ບໍ່ແມ່ນຂ້ອຍຮັກເຈົ້ານະ. ວໍໄອໜີ ຂ້ອຍມັກ. ໂອ້ ກໍຮູ້ຢູ່ເດ້ ແຕ່ບໍ່ຮູ້ວ່າເປັນພາສາລາວອີກ. ຂ້ອຍຮັກເຈົ້າກໍບໍ່ຮູ້. ພາສາໄທ ຄຳວ່າຂ້ອຍຮັກເຈົ້ານີ້ ພາສາໄທວ່າຈັ່ງໃດ? ເວົ້າບໍ່ໄດ້. ฉันรักเธอ ແມ່ນບໍ່? ແມ່ນ. ແລ້ວຕອນນີ້ນ້ອງຄືຢາກຮຽນພາສາຫຍັງ? ຮຽນພາສາຈີນ. ຮຽນຫຍັງພາສາຈີນ? ມັກຜູ້ບ່າວຈີນຕິ? ບໍ່ມັກເດ້. ບໍ່ມັກ. ຮຽນພາສາຈີນຈຶ່ງຮູ້ຈຶ່ງເກັ່ງ. ຮຽນພາສາຈີນເກັ່ງແລ້ວເຮັດຫຍັງ? ບໍ່ເຮັດຫຍັງ ແຕ່ວ່າເກັ່ງນຳ. ເວົ້າແຮງ ເວົ້າແຮງ ເວົ້າແຮງ. ເວົ້າບໍ່ຖືກກໍບໍ່ເປັນຫຍັງ. ຮະ? ເວົ້າຫຼິ້ນ. ເວົ້າພາສາຈີນເກັ່ງແລ້ວເຮັດຫຍັງ? ໄປທ່ຽວຊື່. ໄປທ່ຽວ. ໄປຫຼິ້ນ. ຄືບໍ່ເອົາໄປນຳໃຊ້ ແບບໄປຫາເງິນແປພາສາຈີນໃຫ້ເຂົາ ເຂົາກໍເອົາເງິນໃຫ້ນ້ອງ ບໍ່ແມ່ນ? ແມ່ນ. ຄືເອື້ອຍນ້ອງຢູ່ເທິງຫັ້ນເດ້ ຜູ້ອັນ ລູກອັນອ້າຍເຢ້ງຫັ້ນເດ້ ລູກອ້າຍເຢ້ງຫັ້ນເດ້ ແມ່ນບໍ່? ແມ່ນ. ຮຽນພາສາຈີນອັນນັ້ນ ກໍໄປແປພາສາຈີນໃຫ້ເຂົາຢູ່ສວນໝາກໂມ ສວນໝາກຖົ່ວ ໄດ້ເງິນເດືອນລະ 10 ລ້ານ 10 ລ້ານ. ຢາກໄປປະເທດລາວບໍ່? ຢາກໄປ. ປະເທດລາວຢູ່ໃສ? ລາວອຸດົມໄຊ. ຮະ? ອຸດົມໄຊ? ໂດຍ. ອີຫຍັງອຸດົມໄຊ? ຕອນນີ້ເຮົາກໍຢູ່ປະເທດລາວເດ້ ຊິໄປໃສອີກ? ຫຶ ນ້ອງຄື ໄປທ່ຽວຢູ່ອຸດົມໄຊ. ໄປທ່ຽວຢູ່ອຸດົມໄຊ. ໂດຍ. ມີຜູ້ບ່າວມົ້ງຫຼາຍນະ? ບໍ່ມີ. ບໍ່ມີ. ຄືຢາກໄປພຸ້ນຊັ້ນນະ? ຊິໄປທ່ຽວໄປເບິ່ງ. ຢາກໄປທ່ຽວບຸນກິນຈຽງຊື່. ໂດຍ. ຢາກໄປທ່ຽວອາເມລິກາບໍ່? ອາເມລິກາ. ຢາກໄປ. ໄປບໍ່? ໄປນຳອ້າຍໜຶ່ງບໍ່? ນຳອ້າຍໜຶ່ງຫຼືບໍ່ໄປ? ນ້ອງຄືຢາກໄປຄົນດຽວ. ພາອ້າຍໜຶ່ງໄປແດ່. ນ້ອງຄືເປັນພາສາອັງກິດເດ້ເນາະ. ຂ້ອຍຮັກເຈົ້າ ພາສາອັງກິດວ່າຈັ່ງໃດ? ເວົ້ານະ. ນັ້ນ ແຄ່ຂ້ອຍຮັກເຈົ້ານີ້ ເວົ້າເປັນພາສາອັງກິດກໍບໍ່ໄດ້. ປານນັ້ນວ່າຢາກໄປຄົນດຽວ. ບາງທີໄປນຳອ້າຍໜຶ່ງກໍຍັງພໍຮູ້ຢູ່ໄດ໋. Yes yes no no okay ນີ້ ອ້າຍໜຶ່ງຍັງພໍຮູ້ຢູ່ ເຫັນບໍ່? No no yes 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 okay ນີ້ ນີ້ I love you ນັ້ນ ອ້າຍໜຶ່ງຍັງເປັນໄດ໋. One two three four five six seven eight nine ten ນັ້ນ. ອີ ອໍ ເປ ເປົາ ຈີ ເຕົາ ຊານ ເຢຍ ຫຍັງ? ເອົາ ເອີຍ ບໍ່ຮູ້ ບໍ່. ນັ້ນ ໄປນຳອ້າຍໜຶ່ງ ອ້າຍໜຶ່ງຍັງຮູ້ງຶໆງະໆຈັກໜ້ອຍໄດ໋. ແຕ່ກາງຄືນບໍ່ຮູ້ຫຍັງເລີຍນະ. ໄປນຳອ້າຍໜຶ່ງບໍ່? ໄປອາເມລິກາເນາະ. ໄປ ແຕ່ວ່າ ໄປ ແຕ່ວ່າ ມີແຕ່ອີກ ແຕ່ຫຍັງ? ບໍ່ມີ. ຕອນນີ້ນ້ອງຄືຢາກໄດ້ຫຍັງທີ່ສຸດ? ນ້ອງຄືຢາກໄດ້ຫຍັງທີ່ສຸດຕອນນີ້? ໃນໃຈຂອງນ້ອງຄືຢາກໄດ້ຫຍັງຕອນນີ້? ຄວາມຝັນຂອງນ້ອງຄືຢາກໄດ້ຫຍັງ? ຫຶ? ຢາກໄດ້ກະຕອນ ໄດ້ລູກ. ຢາກໄດ້ຫຍັງ? ເວົ້າແຮງໆເລີຍ. ຢາກໄດ້ກາຕູນ. ຢາກໄດ້ກາຕູນ ໄດ້ກາຕູນນະ. ໂດຍ. ກາຕູນຕົວນ້ອຍໆສ່ຳນີ້ນະ. ເຮີ້ຍ ມັນຄືສ່ຳນີ້ນະ. ໃຫຍ່ສ່ຳໃດ? ອັນຕົວໃຫຍ່ໆ. ໃຫຍ່ໆສ່ຳໃດ? ໃຫຍ່ໆສ່ຳໃດ? ບໍ່. ສ່ຳນີ້? ແມ່ນ. ແມ່ນບໍ່? ແມ່ນ. ສ່ຳນີ້? ແມ່ນ. ກອດໄດ້ນ້ອງຄື? ນ້ອງຄືກອດໄດ້ ກອດໄດ້ ຄິດຮອດ. ບໍ່. ລອງຖາມນ້ອງໃໝ່ເບິ່ງດູ ກອດດູ ກອດເລີຍແຫຼະນ້ອງໃໝ່ນະ. ບໍ່ຢ້ານໃຜແຫຼະນ້ອງໃໝ່. ມັນຄືວ່າຢາກໄດ້ກາຕູນວ່າຊັ້ນ ກາຕູນ ກາຕູນແບບກອດນອນຫັ້ນນະ ຍາມ ຄືບໍ່ກອດຜູ້ບ່າວຊັ້ນນະ? ບໍ່ຢາກກອດນີ້. ຍັງບໍ່ຢາກກອດນີ້ ບໍ່ກອດຜູ້ບ່າວນະ. ຮະ? ບໍ່ກອດ. ບໍ່ກອດ. ໂດຍ. ບໍ່ກອດ ແຕ່ກອດເອົາເນາະ. ບໍ່ຢາກ. ຮະ? ບໍ່ຢາກກອດ. ຢາກກອດແຕ່ກາຕູນ. ແມ່ນ. ຖ້າມີຜູ້ບ່າວນີ້ຊື້ກາຕູນໃຫ້ ນ້ອງມັກບໍ່? ມັກຜູ້ທີ່ຊື້ກາຕູນໃຫ້ບໍ່? ຫຶ? ບໍ່ມັກ. ນັ້ນ ບໍ່ ກາຕູນແບບໃຫຍ່ໆສ່ຳນີ້ນະ ສົມມຸດມີຜູ້ບ່າວນີ້ຊື້ໃຫ້ນ້ອງຄື ນ້ອງຄືມັກຜູ້ທີ່ຊື້ໃຫ້ບໍ່? ຫຶ? ມັກນ້ອຍໆ. ມັກນ້ອຍໆຊື່. ອ້າຍນຶກຊິຊື້ໃຫ້ ມັກອ້າຍນຶກບໍ່? ງົງຢູ່ນະ. ຮະ? ສົມມຸດອ້າຍນຶກຊື້ໃຫ້ ຕົວຢ່າງອ້າຍນຶກຊື້ໃຫ້ ມັກອ້າຍນຶກບໍ່? ມັກແຕ່ອ້າຍນຶກບໍ່ ຮະ? ບໍ່ ເວົ້າແຮງໆດູ. ບໍ່ເປັນຫຍັງ. ລອງເວົ້າເບິ່ງດູ ລອງເລົ່າດູ ເປັນຍ້ອນຫຍັງຈຶ່ງມັກບໍ່ໄດ້ນະ? ມັກໄດ້. ມັກໄດ້. ໂດຍ. ອ້າຍນຶກມີເມຍແລ້ວເດ້. ບໍ່ຢ້ານເມຍອ້າຍນຶກຕີນ? ຢ້ານ. ຢ້ານ. ຄືວ່າອ້າຍນຶກຊັ້ນນະ? ດຽວອ້າຍຊິບອກໃຫ້ຜູ້ບ່າວຄົນອື່ນຊື້ໃຫ້ກໍໄດ້ເດີ. ໂດຍ. ໃຫ້ຢອກຊື້. ແຕ່ຕ້ອງໃຫ້ມັກຜູ້ບ່າວຄົນນັ້ນເດີ. ເດີ ໂດຍ. ມັກນ້ອຍໆ ມັກຫຼາຍໆກໍໄດ້ຕິ? ມັກຫຼາຍໆ. ຈັ່ງຄືມັກຫຼາຍໆກໍໄດ້ເນາະ. ຄັນເຂົາຊື້ໃຫ້ໂຕນ້ອຍໆ ນ້ອງຄືກໍມັກນ້ອຍໆ. ຄັນຊື້ໃຫ້ໂຕກາງໆ ນ້ອງຄືກໍມັກແບບ 50 ເປີເຊັນ. ຖ້າຜູ້ບ່າວຊື້ໃຫ້ໂຕໃຫຍ່ໆສ່ຳນີ້ ນ້ອງຄືກໍມັກຫຼາຍໆ ເນາະ ແມ່ນບໍ່? ແມ່ນ. ເຂົ້າໃຈບໍ່? ເຂົ້າໃຈ. ຢາກເຂົ້າບໍ່? ຢາກເຂົ້າບໍ່? ຫຶ? ບໍ່ຮູ້ເວົ້າອີກເດ້ ບໍ່ເຂົ້າໃຈ. ນ້ອງຫິວເຂົ້າແລ້ວບໍ່? ນ້ອງຢາກເຂົ້າແລ້ວບໍ່? ຢາກກິນເຂົ້າແລ້ວບໍ່? ຢາກນອນໝໍ້ແລ້ວບໍ່? ຢາກນອນໝໍ້. ຢາກນອນໝໍ້ແລ້ວບໍ່? ເອົາໄປ ໄປກິນໄປ. ກິນຫຍັງລະ? ອ້າຍນຶກຢາກເຂົ້າແຮງຕອນນີ້ນະ. ຮະ? ກິນໝີ່ຊື່. ກິນໝີ່ຊື່. ໂດຍ. ຊີ້ນໝູໝົດແລ້ວ. ຊີ້ນໝູມື້ວານນີ້ເດ້. ໝົດແລ້ວ. ອໍ ຈັກຄົນກິນນະ? ຫ້າ ຫ້າຄົນ. ໂອ້ ກິນໄດ້ຄາບດຽວ. ສອງ. ຫຶ? ກິນຕອນແລງກັບຕອນສວຍ. ກິນຕອນແລງກັບຕອນສວຍ. ແມ່ນ. ຕອນແລງ ຕອນເຊົ້ານີ້ບໍ່ໄດ້ກິນ. ແມ່ນ ກິນຕອນແລງກັບຕອນເຊົ້າ. ແມ່ນ ຕອນເຊົ້າ. ມື້ເຊົ້ານີ້ນະໄດ້ກິນບໍ່? ກິນແລ້ວ. ເອົ້າ ຊັ້ນກໍສະແດງວ່າກິນ ແມ່ນລະ ແມ່ນລະ ກິນຕອນແລງມື້ວານນີ້ແມ່ນບໍ່? ນ້ອງໄປເອົາມື້ວານນີ້ເນາະ. ແມ່ນ. ມີຜູ້ໃຫຍ່ເພິ່ນຝາກເງິນໃຫ້ຊື້ຂອງກິນໃຫ້ນ້ອງຄື. ຜູ້ໃຫຍ່ເພິ່ນເຫັນພໍ່ນ້ອງຄືແບບຜູ້ເຖົ້າຫັ້ນນະ ເລີຍອີ່ຕົນແຮງ ເລີຍຝາກເງິນຊື້ຊີ້ນໝູໃຫ້ນ້ອງຄືພີ່ນ້ອງເນາະ. ນ້ອງຄືໄປນຳອ້າຍບໍ່? ກັບອ້າຍລີບໍ່? ໄປໃສ? ໄປບ້ານອ້າຍນະ. ໂດຍ. ບໍ່ໄປ. ຖາມດີໆນະ ໄປໃສ? ໄປບ້ານອ້າຍເນີ. ຫາກໍໄດ້ຍິນນ້ອງຄືເວົ້າເອງ ຕັ້ງແບບເວົ້າເອງຫັ້ນນະ. ຖາມເອງ. ຮ້ອນນະ ຢາກອາບນ້ຳນະ. ໄປອາບນ້ຳໄປນ້ອງຄື. ບໍ່ອາບ. ບໍ່ອາບນະ ໜາວເນາະ. ໂດຍ. ມີເສື້ອກັນໜາວແລ້ວບໍ່? ບໍ່ມີ. ເອົ້າ ມື້ນັ້ນໂທມາວ່າ ນ້ອງຄືຢາກໄດ້ເສື້ອກັນໜາວ. ໃສເສື້ອກັນໜາວນ້ອງນະ? ຢູ່ໃສ? ຫຶ? ເສື້ອກັນໜາວຢູ່ໃສ? ມີໂຕໜຶ່ງເສື້ອ. ມີໂຕໜຶ່ງເສື້ອ. ຊື້ແລ້ວ ເສື້ອມານີ້. ຊື້ເສື້ອໂຕໜຶ່ງ. ຊື້ເສື້ອໂຕໜຶ່ງ. ໂດຍ. ຕອນເຊົ້າກັບຕອນແລງນີ້ ຕອນໃດໜາວກວ່າ? ຕອນເຊົ້າໜາວ ຕອນເຊົ້າໜາວແຮງນີ້. ແມ່ນ. ໂອ້ຍ ຍາຍຊົງ ສະບາຍດີ. ໄປຫຍັງ? ຮະ? ໄປຫຍັງນະ? ນ້ຳ. ເອົານ້ຳ? ຕັກນ້ຳຢູ່ນີ້ຫວາ? ນີ້ນ້ຳລິນ. ເອົ້າ ຄືວ່າເອົາຕຸກນ້ອຍແທ້? ຄືວ່າເອົາຕຸກໃຫຍ່ສ່ຳນີ້ນະ? ໂອ້ ເກັ່ງແລ້ວເນາະ. ເກັ່ງເນາະ. ໂດຍ. ມາສຳພາດລຸງ 9 ໂມງ. ເອົ້າ ຄືອັນລຸງຜູ້ນີ້ຄືວ່າ ໃຫ້ເອົາອັນປາໝຶກໃຫ້ລາວ ປາໝຶກແຫ້ງ ຕອນນັ້ນນະ ຕອນນ້ອງຄືກຳລັງເຮັດເຮືອນນີ້ ເຫັນບໍ່? ແລ້ວນ້ອງຄືບໍ່ຢູ່ເນາະ ນ້ອງຄືໄປໄຮ່ ນ້ອງຄືໄປໄຮ່ເດ້. ນ້ອງຄືໄປໄຮ່ມື້ນີ້ ໄປນຳພໍ່ນຳແມ່ ບໍ່ແມ່ນ ພໍ່ຢູ່ເຮືອນ ມີແຕ່ໄປນຳແມ່ ແລ້ວກະນ້ອງຊາຍຄົນໜຶ່ງເນາະ. ລຸງຜູ້ມາເມື່ອກີ້ເນາະ ໄດ້ຫັນກ້ອງເຫັນລາວເມື່ອກີ້. ໄດ້ຫັ້ນຂອງຫາລຸງມາ ເຮົາເອົານ້ຳ ເອົານ້ຳກອກ ຈັບຕຸກນ້ອຍມາ ຕຸກອັນເປົ່າ ຕຸກອັນເປັບຊີ ເປັບຊີ. ຍ່າງບໍ່ໄກໆ ຕຸກນ້ອຍໆຊື່. ອີ່ຕົນ ອ້າຍນຶກອີ່ຕົນນ້ອງເດ້ ເບິ່ງ ຊົງກໍຂາດແລ້ວ ບໍ່ໜາວເນາະ? ບໍ່ໜາວ. ຂາດໝົດເລີຍເດ້ນີ້ເນາະ. ຊື້ ມັນຜູ້ບ່າວຊີກນະ ມັນຜູ້ບ່າວເອົາພ້າ ເອົາມີດມາປາດມາອັນນັ້ນນະ. ຊື້ມາຍັງ ມາຕັດນະ. ຊື້ມາ. ຮະ? ກໍຄືຊື້ມາແລ້ວຍັງ ໂອ້ ຊື້ມາແລ້ວ. ເຈົ້າຂອງຮ້ານເພິ່ນເຮັດໃຫ້ຊົງນ້ອງຄືຂາດເນາະ. ແມ່ນ. ໂອ້ ແລ້ວເຂົາຫຼຸດລາຄາໃຫ້ບໍ່? ມັນຂາດຈັ່ງຊີ້ນະ ແພງບໍ່? 100,000 ປາຍ. ປາດ ຍັງແພງຢູ່ເນາະ. ແມ່ນ. ໂອ້ ມັນຄືບໍ່ໄດ້ທວງເນາະ ບໍ່ໄດ້ຖາມ ບໍ່ໄດ້ຖາມເຈົ້າຂອງຮ້ານເນາະ ວ່າເປັນຫຍັງຄືວ່າມັນຂາດນະ? ເຂົາເຮັດຂາດນີ້. ຮະ? ເຂົາເຮັດຂາດ ຜູ້ໃດເຮັດຂາດນະ? ເອົາເຈົ້າຂອງຮ້ານ. ເຈົ້າຂອງຮ້ານເຮັດຂາດ? ແມ່ນ. ອໍ ເຈົ້າຂອງຮ້ານນີ້ແມ່ນຜູ້ຜະລິດບໍ່ເນາະ? ແມ່ນ. ອ້າວ ແມ່ນ ມັນກໍແມ່ນ ພຸ້ນນະ ມາແຕ່ໄທພຸ້ນນະ ຊົງແບບນີ້ນະ ເຂົາຜະລິດຢູ່ໄທພຸ້ນ. ຊົງ ມັນຕ້ອງເປັນສະໄຕມັນຊື່ໆ ມັນຄືບໍ່ຮູ້ເວົ້າຊື່ ມັນຕ້ອງເປັນແບບນີ້. ລົມມັນຄືຢູ່ນີ້ເນາະ ພີ່ນ້ອງ ລົມແຮງ. ມື້ໜ້າຈັ່ງອ້າຍຈຶ່ງມາຫຼິ້ນນຳອີກ ອ້າຍຊິກັບບ້ານກ່ອນເດີ. ໂດຍ. ບໍ່ຕ້ອງໄຫ້ເດີ ບໍ່ຕ້ອງໄຫ້ ໄດ້ເງິນ 400,000 ກໍໄຫ້ເດີ. ບໍ່ນຶກຂໍອວຍພອນຜູ້ໃຫຍ່ເພິ່ນແທນນ້ອງຄືເດີເນາະ. ຂໍໃຫ້ຜູ້ໃຫຍ່ເພິ່ນຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຂໍໃຫ້ມີແຕ່ຄວາມສຸກ ຄວາມລ່ຳລວຍ. ເອົາໃຫ້ນ້ອງຄືສ່ຳນີ້ກໍຂໍໃຫ້ມັນໄຫຼກັບຄືນຫາຜູ້ໃຈບຸນເພິ່ນ ເປັນໝື່ນເປັນແສນເປັນລ້ານເດີເນາະ. ສາທຸ. ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງຄືກໍຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນເນາະ. ແລ້ວເຈີກັນໃນຄລິບຕໍ່ໄປ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວນຶກໄດ້ທຳຄລິບອີກຕໍ່ໆໄປເດີເນາະ. ໄປ ສະບາຍດີ. ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ. ໄປ ສະບາຍດີ. ບາຍບາຍ.